ມື້ນີ້ຊິມານຳສະເໜີການປະສົມພັນປາເຂັງແບບເຄິ່ງທຽມເຄິ່ງທຳມະຊາດ. ອຸປະກອນທີ່ເຮົາໃຊ້ມີຄື ປາເຂັງເພດແມ່ 1 ກິໂລ ເຮົາຈະໃຊ້ຢາຊິນນາແຟັກ ຊິນນາແຟັກ 0.2 ຊີຊີ ແລະ ນ້ຳກັ່ນ ເຮົາໃຊ້ນ້ຳກັ່ນຢູ່ 0.8 ຊີຊີ ແລະ ຢາມູຕິລຽມທີ່ເຮົາໃຊ້ແມ່ນໂລໜຶ່ງຕໍ່ 1 ເມັດ. ທຸກໆຄັ້ງຂອງການປະສົມພັນ ປາຜູ້ຈະວາງເຄິ່ງໜຶ່ງຂອງປາແມ່. ໂຕແມ່ເຮົາວາງຢູ່ 0.2 ຊີຊີ ໂຕຜູ້ຢູ່ປະມານ 0.1 ຊີຊີ. ການສັກຢາປາແມ່ແມ່ນເຮົາສັກຕາມນ້ຳໜັກໂຕ. ສົມມຸດປາແມ່ຢູ່ 2 ຂີດ 2 ຂີດ ເຮົາຈະສັກຢູ່ປະມານ 0.2 ຊີຊີ. ຄັນປາ 3 ຂີດ ໂຕ 3 ຂີດ ຕ້ອງສັກຢູ່ 0.3 ຊີຊີ. ເຮົາສັກຢູ່ຂີ້ຫຼັງນີ້ ໂຕຂີ້ຫຼັງນີ້ ຂີ້ຫຼັງນີ້ມັນຈະມີຮູຢູ່ກ້ອງຂີ້ນີ້ ແລ້ວກໍຄ່ອຍສີດຢາເຂົ້າເບົາໆ ຄ່ອຍສີດຢາເຂົ້າເບົານີ້. ບັດກ່ອນເຮົາຊິຖອດເຂັມອອກ ເຮົາກໍນຽງ ນີ້ເພື່ອບໍ່ໃຫ້ຢາມັນໄຫຼກັບຄືນຮະ. ຫຼັງຈາກເຮົາສັກຢາປາຜູ້ປາແມ່ແລ້ວແລ້ວ ເຮົາກໍມາເຄື່ອນຍ້າຍປາຜູ້ ຫຼື ປາແມ່ໄປໃສ່ອ່າງປະສົມພັນທີ່ເຮົາກຽມໄວ້. ຫຼັງຈາກເຮົານຳເຄື່ອນຍ້າຍປາມາແລ້ວ ເຮົາກໍມາປ່ອຍປາລົງອ່າງປະສົມພັນທີ່ເຮົາກຽມໄວ້ນີ້ ແລ້ວເຮົາກໍເອົາຕາໜ່າງປົກເພື່ອປ້ອງກັນປາພໍ່ແມ່ພັນເຮົາໂດດອອກຫັ້ນ. ປະມານ 6 ຊົ່ວໂມງ ປາຜູ້ ແລະ ປາແມ່ມັນຈະໄລ່ກ່ຽວພາລາສີກັນ ປະສົມພັນກັນ ແລ້ວມັນຈະອອກໄຂ່. ໄຂ່ແລ້ວລະ ມື້ອື່ນເຊົ້າ 7 ໂມງເຊົ້າ ເຮົາກໍມາຍ້າຍປາຜູ້ ແລະ ປາແມ່ອອກ ແລ້ວເຮົາກໍຍ້າຍເອົາໄຂ່ປາໄປຟັກໃສ່ອ່າງຟັກໄຂ່ທີ່ເຮົາກຽມໄວ້. ມັນຈະໃຊ້ເວລາຟັກຢູ່ປະມານ 25 ຫາ 30 ຊົ່ວໂມງ ແລ້ວໄຂ່ກໍຈະແຕກເປັນໂຕ. ແລ້ວເຮົາກໍອະນຸບານຢູ່ອ່າງອະນຸບານເຮົາຫັ້ນປະມານ 7 ວັນ. ມາຮອດນີ້ ການນຳສະເໜີການປະສົມພັນປາເຂັງແບບເຄິ່ງທຽມເຄິ່ງທຳມະຊາດ ກໍໄດ້ສິ້ນສຸດລົງແລ້ວ. ຖ້າຫາກຊາວກະສິກອນທ່ານໃດສົນໃຈຢາກໄດ້ລູກປານ້ອຍໄປລ້ຽງ ຂໍໃຫ້ຕິດຕໍ່ພົວພັນສູນຄົ້ນຄວ້າການປະມົງຂອງພວກເຮົາໄດ້. ຂໍຂອບໃຈ.